ສະບາຍດີເດີພີ່ນ້ອງເດີ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າພີ່ນ້ອງ. ມື້ນີ້ມາເກັບພາບບ່ອນເພິ່ນເກັບນ້ຳໄວ້ຂະໜາດໃຫຍ່ ເອົາໄວ້ໃຊ້ໃນຍາມແລ້ງ ເພື່ອໄປຫຼໍ່ລ້ຽງກົກກ້ວຍພີ່ນ້ອງ ຫຼໍ່ລ້ຽງສວນໝາກທຸລຽນແດ່ ຈຳນວນໜຶ່ງ ນ້ຳຈຳນວນໜຶ່ງກໍເອົາໄວ້ໝູນໃຊ້ໃນໂຮງງານພີ່ນ້ອງ. ອັນນີ້ຄືບ່ອນເກັບນ້ຳຂະໜາດໃຫຍ່ກໍວ່າໄດ້ພີ່ນ້ອງ ບ່ອນເພິ່ນເກັບນ້ຳມ້ຽນ ຄືພາສາອັງກິດເພິ່ນວ່າ irrigation ຄືຊົນລະປະທານ ຫຼືວ່າບ່ອນເກັບນ້ຳຫັ້ນແຫຼະ ເຮົາແປເປັນພາສາລາວ. ອັນນັ້ນຢູ່ຂ້າງສານ້ຳພີ່ນ້ອງ ກໍແມ່ນສວນກ້ວຍ ສວນໝາກທຸລຽນ ບ່ອນເພິ່ນຊິກະກຽມດູດນ້ຳຂຶ້ນໄປໝູນໃຊ້ໃນການກະເສດພີ່ນ້ອງ. ຂ້າງເບື້ອງນີ້ກໍແມ່ນບ່ອນພັກຂອງພະນັກງານເພິ່ນ. ອັນນີ້ຄືມຸມຂ້າງຂອງບ່ອນພັກຂອງພະນັກງານເນາະພີ່ນ້ອງເນາະ. ເບື້ອງຫຼັງຂອງສານ້ຳ ບ່ອນເພິ່ນກັກນ້ຳຂະໜາດໃຫຍ່ນະ ແມ່ນບ່ອນເພິ່ນຊິກະກຽມເພາະພັນປາ ເພິ່ນບ່ອນກະກຽມເພາະພັນປາຂະໜາດໃຫຍ່ເດ້ພີ່ນ້ອງ ເດີພີ່ນ້ອງເດີ ຄອຍເບິ່ງໄປນຳກັນ. ແມ່ນ ອັນນັ້ນແມ່ນອ່າງມົນໆໆ ແມ່ນເພິ່ນຊິກະກຽມເພາະພັນປາ ເພື່ອເອົາໄປໝູນໃຊ້ໃນ ໃຫ້ພີ່ໃຫ້ນ້ອງຫັ້ນນະພີ່ນ້ອງ ໝູນໃຊ້ເປັນອາຫານ ໄປຫຼໍ່ລ້ຽງພະນັກງານວິຊາການ ຫຼືວ່າພີ່ນ້ອງຜູ້ອອກແຮງງານນັ້ນແຫຼະເດີ. ອັນນັ້ນຄືແມ່ຄ້າເພິ່ນມາຂາຍເຄື່ອງ ເລາະຂາຍເຄື່ອງໃຫ້ພີ່ໃຫ້ນ້ອງແຕ່ນີ້ນະເດີ ພີ່ນ້ອງເດີ. ເບິ່ງອີກບາດໜຶ່ງ ອັນສານ້ຳຂະໜາດໃຫຍ່ເຮົາ ເປັນມຸມໄກໆພຸ້ນ ແມ່ນສວນກ້ວຍພີ່ນ້ອງ ສວນກ້ວຍຄືກັນ. ແລະຊ່ວງແລງ ລະຫວ່າງນີ້ນະ ຊິມີພີ່ນ້ອງມາຫາປາ ຊ່ວງແລງຊິມີພີ່ນ້ອງມາຫາປາ ປາກໍຫຼາຍເດ້ພີ່ນ້ອງ ຫຼາຍ ປາທຳມະຊາດເຮົານີ້ແຫຼະຂຶ້ນມາຫຼາຍ ປາຊະນິດໃດກໍມີ ເພິ່ນມາໃສ່ເບັດໃສ່ມອງຢູ່ແຖວນີ້ນະ ກໍໄປໝູນໃຊ້ໃນຄອບຄົວເປັນອາຫານອີ່ຫຍັງນີ້ແຫຼະເດີເນາະ. ອັນນີ້ເປັນບ່ອນ ອັນ ເພາະພັນປາຂະໜາດໃຫຍ່ກໍວ່າໄດ້ພີ່ນ້ອງ ບໍ່ແມ່ນພັນປາທຳມະຊາດ ອັນນັ້ນບໍ່ແມ່ນພັນປາເພິ່ນເອົາມາລ້ຽງນີ້ພີ່ນ້ອງ ແມ່ນພັນປາທຳມະຊາດ. ຂ້າພະເຈົ້າເວົ້າຜິດໄປບາງໜຶ່ງ ຂໍໂທດ. ອັນນັ້ນ ອັນນີ້ຍາມຝົນນະພີ່ນ້ອງ ປາຫຼາຍໆແນວພັນກໍຂຶ້ນມາຢູ່ຫວ່າງນີ້ແຫຼະ. ຕໍ່ໜ້າໄປກໍຈະມີພີ່ນ້ອງເພິ່ນໃສ່ເບັດນຳຕອນທ່ຽງນະ ເນາະພີ່ນ້ອງເນາະ. ດຽວຂຶ້ນໄປຖ່າຍເບື້ອງພະນັກງານເພິ່ນພັກ. ອັນນັ້ນຄືແຄ້ມພະນັກງານວິຊາການ ແລະກະພີ່ນ້ອງມາເຮັດວຽກນະພີ່ນ້ອງ. ອັນນີ້ຄືແຄ້ມເພິ່ນ ບ່ອນເພິ່ນພັກ ເພິ່ນຕອນທ່ຽງເພິ່ນກໍພັກວຽກຈັກໜ່ອຍຫັ້ນນະ. ເດີພີ່ນ້ອງເດີ ຄອຍເບິ່ງນຳກັນ. ແຕ່ວ່າເສັ້ນທາງກໍສະດວກສຳບາຍເດ້ພີ່ນ້ອງ ໄປມາຫາສູ່ກັນສະດວກສຳບາຍ ສອດໄປທຸກຄົນທຸກແຫ່ງພີ່ນ້ອງເອີຍ. ນັ້ນຄືແຄ້ມບ່ອນເພິ່ນພັກເດີພີ່ນ້ອງເດີ ບ່ອນເພິ່ນພັກວຽກ. ຂ້າພະເຈົ້າໄດ້ຄອຍຖ່າຍພາບບ່ອນພະນັກງານວິຊາການ ແລ້ວກະພີ່ນ້ອງມາຫາເງິນຢູ່ຫວ່າງນີ້ນະ. ສວຍສົດງົດງາມເດ້ພີ່ນ້ອງ ສະອາດງາມຕາດີ ບ່ອນພະນັກງານເພິ່ນພັກເນາະພີ່ນ້ອງເນາະ. ຄອຍເບິ່ງນຳກັນ. ອັນນີ້ຄືເພິ່ນປຸກແຄ້ມໃຫ້ພີ່ໃຫ້ນ້ອງ ຖ້າວ່າຜູ້ໃດມາຫາເງິນຢູ່ຫວ່າງນີ້ນະ ບໍ່ໃຫ້ຫ່ວງບໍ່ເລື່ອງບ່ອນຢູ່ບ່ອນເຊົານະພີ່ນ້ອງ. ສວຍງາມດີ. ເດີພີ່ນ້ອງເດີ ເບິ່ງມຸມອີກບາດໜຶ່ງ ໜອງສາຂະໜາດໃຫຍ່ ບ່ອນເກັບນ້ຳ. ນ້ຳຢູ່ຫວ່າງນີ້ສາມາດໃຊ້ໄດ້ເບິດແລ້ງເດີພີ່ນ້ອງ ທຳການກະເສດໄດ້ເບິດແລ້ງເລີຍນະພີ່ນ້ອງ. ດູດໄປໃຊ້ເຂົ້າໂຮງງານແດ່ ແລ້ວກະມານຳໃຊ້ໃນຊີວິດປະຈຳວັນແດ່. ແຕ່ວ່າເປັນນ້ຳຂະໜາດໃຫຍ່ ແລ້ວກໍເລິກພ້ອມພີ່ນ້ອງ ເລິກນີ້ກໍຫຼາຍແມັດເຕີບຫັ້ນແຫຼະ ກໍບໍ່ຮູ້ວ່າຈັກແມັດ ແຕ່ວ່າເລິກສົມຄວນວ່າຊະເນາະພີ່ນ້ອງເນາະ. ເບິ່ງເດີພີ່ນ້ອງເດີ ເບິ່ງພາບມຸມໄກໆ ຢູ່ບ່ອນໄກໆກໍແມ່ນຫຼັກສະຖານີ ຫຼັກອັນນັ້ນນະພີ່ນ້ອງ ຫຼັກສັນຍານໂທລະສັບເຮົານີ້ນະ ແບບເພື່ອໃຫ້ພີ່ນ້ອງສະດວກສະບາຍໃນການສື່ສານ ພີ່ນ້ອງເນາະ. ເອົາ ເອົາ ຄອຍເບິ່ງນຳກັນເດີພີ່ນ້ອງເດີ. ຢູ່ບ່ອນນີ້ສ່ວນຫຼາຍແມ່ນພີ່ນ້ອງຄົນລາວຫັ້ນແຫຼະ ມາທຳງານກໍວ່າໄດ້ ມາຫາເງິນ ແລ້ວກໍມາດຳລົງຊີວິດນຳ ຢູ່ບ່ອນນີ້ຫັ້ນນະ. ແລ້ວບາງຄົນກໍມາເຫິງຈະກັບບ້ານນະພີ່ນ້ອງ ບາງຄົນນະ ແຕ່ກໍບໍ່ແມ່ນວ່າບາງຄົນ ກໍສ່ວນຫຼາຍຫັ້ນແຫຼະ ມາດຳລົງຊີວິດຢູ່ບ່ອນນີ້ຫັ້ນນະ ມາທຸກຫົນທຸກແຫ່ງຂອງປະເທດເຮົານີ້ແຫຼະ ມາທັງພາກກາງ ພາກເໜືອ ພາກໃຕ້ ມາແຕ່ໃສກໍມາຢູ່ນຳກັນ ແລ້ວກໍມາທຳງານຢູ່ທີ່ນີ້ນະພີ່ນ້ອງ ຢູ່ນີ້ຫັ້ນນະ ເດີພີ່ນ້ອງເດີ. ເອົາ ຂ້າພະເຈົ້າຊິຖ່າຍກັບໄປກັບມາອີກບາດໜຶ່ງ ເພື່ອໃຫ້ພີ່ນ້ອງເບິ່ງຄັກໆ ອີກບາດໜຶ່ງ. ຢູ່ທາງໜ້າກໍແມ່ນແຄມເກົ່າ ແມ່ນແຄມຫຼັງ ແຄມເດີມແຕ່ກີ້ຫັ້ນນະ ແຕ່ວ່າດຽວນີ້ກໍຊິຍັງມີຄົນຢູ່ຢູ່. ເອົາ ຂໍຂອບອົກຂອບໃຈເດີພີ່ນ້ອງເດີ ຂ້າພະເຈົ້າກໍຊິໄດ້ຖ່າຍພາບຈົບລົງພຽງເທົ່ານີ້ແຫຼະພີ່ນ້ອງ. ເອົາ ຂໍຂອບອົກຂອບໃຈຫຼາຍ ພີ່ນ້ອງຜູ້ໃດຕິດຕາມຄລິບຂອງຄຳພູ ອ່ອນມະນີວົງ ຂໍໃຫ້ໂຊກໃຫ້ໝານເດີ ຢູ່ດີມີແຮງ ລ່ຳລວຍກວ່າເກົ່າ. ເອົາ ຂໍຂອບໃຈຫຼາຍ.